ຊ່ວງໜ້າຝົນນີ້ອັນຕະລາຍສຸດໆໃດ໋. ຖ້າວ່າຊ່ວງເຮົາຍ່າງໄປຍ່າງມາຖືກມັນເຈື່ອນ ບໍ່ລອດແນ່ນອນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຄອບຄົວຂອງເຮົາກະຍ່າງເຂົ້າໄຮ່ຄືເກົ່າ ມາເສຍຫຍ້າໄຮ່ນີ້ແຫຼະເນາະ. 2-3 ວັນບໍ່ໄດ້ເຂົ້າໄຮ່ ວັນນີ້ເຂົ້າໄຮ່ຕໍ່ອີກ ມາເສຍຫຍ້າຕໍ່ອີກ. ແຕ່ວ່າເບິ່ງບັນຍາກາດວັນນີ້ກະມືດຄຶ້ມ ຢ້ານວ່າຝົນຕົກອີກຈັກໜ້ອຍ. ຊ່ວງນີ້ນີ້ຕົກຕະຫຼອດເລີຍທຸກຄົນເອີຍ. ໄປ ເຮົາໄປຕິດຕາມເບິ່ງຕິດຕາມຊົມນຳກັນເນາະ. ວ້າວ ທຸກຄົນ ມັນເຈື່ອນ ນີ້ ຕາມທາງທີ່ເຮົາຍ່າງເຂົ້າໄຮ່ ມັນເຈື່ອນລົງ ຕົ້ນໄມ້ຢູ່ລຸ່ມພຸ້ນ ຕົ້ນໄມ້ແຕ່ເທິງພຸ້ນແຫຼະ. ນີ້ໆ ຈຸດນີ້ຕົ້ນໄມ້ ມັນລາກລົງ. ຈັກຊິຍ່າງໄປທາງໃດນີ້ ບ່ອນນັ້ນແຮ່ງເລິກ ຂີ້ຕົມ ມັນຕັນທາງນະ. ບາງທີນີ້ເຮົາຊິຍ່າງໄປຕາມອັນນີ້ ຕາມແຄມນີ້ລົງໄປ ທາງນີ້ຊື່ ລົງລຸ່ມ. ເຮົາຍ່າງໃກ້ໆບ່ອນມັນເຈື່ອນຫັ້ນກະເປື້ອນໃນໂສ້ງເສື້ອ ເພາະວ່າຂີ້ຕົມມັນສະເລີຍ ມັນສະຕາມໃບໄມ້. ນີ້ໆ ທຸກຄົນສັງເກດເບິ່ງ ຂີ້ຕົມມັນຕິດ. ມື້ວານນີ້ເນາະ ມັນເຈື່ອນ ຕົ້ນໄມ້ໃຫຍ່ມັນຍັງລາກລົງຮອດນີ້ເນາະ. ຄວາມສູງບ່ອນທີ່ມັນເຈື່ອນລົງ. ຕົ້ນໄມ້ທີ່ມັນລາກລົງກະຢູ່ເທິງເນາະ ບ່ອນມີຕົ້ນໄມ້ໃຫຍ່ຢູ່ຫັ້ນແຫຼະ ມັນຢືນຂ້າງກັນ. ຊ່ວງໜ້າຝົນນີ້ອັນຕະລາຍສຸດໆໃດ໋ ຖ້າວ່າຊ່ວງເຮົາຍ່າງໄປຍ່າງມາຖືກມັນເຈື່ອນ ບໍ່ລອດແນ່ນອນ. ໂອ້ຍ ອາເຕື້ອຍ່າງໄປກ່ອນ ຍ່າງໄປທາງນີ້ ທາງນີ້ຍ່າງໄປບໍ່ໄດ້ ຂີ້ຕົມເລິກແຮງແຖວນີ້. ຖ້າຈົນກວ່າຝົນເຊົາຕົກ ມັນຈຶ່ງແຫ້ງ ເຮົາສາມາດໄປໄດ້. ນີ້ຈຸດທີ່ມັນຕັນ ມັນສຸດຢູ່ນີ້ແຫຼະ. ສາຍຈັກໄດໂມເຂົາເຈົ້າກໍຂາດເລີຍນະ ຕົ້ນໄມ້ອັນນີ້ແຫຼະ ລົ້ມທັບ ຫຼືວ່າມັນລາກລົງແຕ່ເທິງ. ດອມ ດອມ ໄປ. ມັນຈ່ອຍແຮງ ດອມໆ ລູກມັນສາມໂຕດູດນົມຕະຫຼອດ. ລູກມັນກະເລີ່ມໃຫຍ່ແລ້ວ ແຕ່ວ່າຍັງບໍ່ທັນສາມາດເຂົ້າໄປໄຮ່ໄປສວນໄດ້ດອກ. ຖ້າເບິ່ງດອມໆຂ້າມຫ້ວຍ ກ້າບໍ່? ກ້າ. ມັນຮູ້ຈຸດຄືກັນໃນບ່ອນມັນຢຽບ. ມາຮອດຖຽງໄຮ່ແລ້ວ. ນັ່ງພັກຜ່ອນກ່ອນ ປະມານ 5 ນາທີ ເຮົານັ່ງພັກຜ່ອນແລ້ວຈຶ່ງຄ່ອຍລົງໄປເສຍຫຍ້າ. ຍ່າງລົງແຕ່ລຸ່ມ. ເຂົາເລີ່ມເສຍແຕ່ນີ້ແຫຼະ ເສຍແຕ່ນີ້ຂຶ້ນເທິງ ເພາະວ່າຈາກນີ້ລົງລຸ່ມນີ້ມັນຄ່ອນຂ້າງເຫວຊັນ ມັນມື່ນ. ລໍຖ້າວັນໃດແບບມີແດດສ່ອງມາ ຫຼືວ່າຝົນບໍ່ຕົກ ເຮົາຈຶ່ງຄ່ອຍລົງໄປເສຍແຕ່ລຸ່ມ ເສຍແຕ່ນີ້ຂຶ້ນເທິງເນາະ ຈົນຮອດຖຽງໄຮ່. ບໍລິເວນນີ້ນີ້ມີແຕ່ໜູກັດກິນ ທຸກຄົນເບິ່ງ ໃບເຫຼືອງໆນີ້ແມ່ນເບິດ ໜູກິນ. ເສຍດາຍຕົ້ນເຂົ້ານີ້ ບາງຕົ້ນມັນກິນບໍ່ເບິດ ບາງຕົ້ນມັນກິນເບິດເລີຍ. ກະເອື້ອຍເພິ່ນໃສ່ອີກເສື້ອກັນຝົນ ເພາະວ່າທ້ອງຟ້ານີ້ມືດຄຶ້ມແຮງທຸກຄົນເອີຍ. ສົງໄສຝົນຊິຕົກແລ້ວ ເສຍຫຍ້າບໍ່ພໍເທົ່າໃດ ຝົນຕົກກ່ອນ. ໂອ້ ກາງໄຮ່ກໍມີທາກ ຕາຍຄັກ ຜ່ານມາບໍ່ເຄີຍເຫັນ. ເຮົາເສຍຈ້ຳຮອດທາງແລ້ວ ພໍດີ 11 ໂມງ ມີແຕ່ເຮົາພັກທ່ຽງມາເຮັດອາຫານການກິນນີ້ແຫຼະ. ສ່ວນອາເອື້ອຍນີ້ເສຍຢູ່ລຸ່ມຫັ້ນ ຂ້ອຍກັບບ່າວຍືເສຍຂຶ້ນຢູ່ນີ້ ຈ້ຳຮອດທາງ. ເຮົາເສຍກໍແຕ່ຫັ້ນແຫຼະ ເສຍຂຶ້ນ. ວັນໃດແບບຝົນບໍ່ຕົກຈຶ່ງຄ່ອຍລົງໄປເສຍແຕ່ລຸ່ມສຸດ. ສຳລັບອາຫານທ່ຽງວັນນີ້ນີ້ແມ່ນຂ້ອຍໃຫ້ບ່າວຍູເປັນຜູ້ເຮັດ ເພາະວ່າບ່າວຍູເພິ່ນກະຖ່າຍຄລິບຄືກັນ. ຈະໄດ້ບ່າວຍູ ຊື່ຊ່ອງທີ່ເຈົ້າສ້າງຫັ້ນ ຊື່ຊ່ອງຈະໄດ້? ບ່າວຍູຫັ້ນແຫຼະ ຄືຊື່ຊ່ອງເກົ່າ. ຊື່ຊ່ອງບ່າວຍູ ແຕ່ວ່າໜ້າປົກປ່ຽນໃໝ່ແລ້ວ. ອໍ ເປັນພາສາໄທ ຫຼືວ່າພາສາລາວ? ພາສາໄທ. ເປັນພາສາໄທ ຫຼືວ່າໜັງສືໄທນະ ຊື່ຊ່ອງບ່າວຍູ. ຊ່ອງເກົ່າຫັ້ນມັນໃຊ້ບໍ່ໄດ້ນະ ມັນປິດໂຄສະນາ ເລີຍບ່າວຍູສ້າງຊ່ອງໃໝ່ອີກ. ຖ້າວ່າໃຜຢາກເບິ່ງຢາກຊົມການເຄື່ອນໄຫວ ຫຼືວ່າການເຮັດຄລິບຂອງບ່າວຍູ ກໍສາມາດເຂົ້າໄປເບິ່ງ ພິມເຂົ້າໄປຊື່ບ່າວຍູນີ້ແຫຼະ ເປັນໜັງສືໄທ. ສຳລັບອັນວັດຖຸດິບທີ່ເຮົາຈະມາເຮັດອາຫານທ່ຽງກະບໍ່ມີຫຍັງມາກມາຍທຸກຄົນເອີຍ ຍອດມະອຶ ໝາກແຕງ ອັນນີ້ແມ່ນຊີ້ນແຫ້ງເນາະ ແລ້ວກະໜັງໄຂ່ອີກໜ່ວຍໜຶ່ງ. ຢູ່ນີ້ຈະເປັນແຈ່ວ ຫຼືວ່າເກືອແປ້ງນົວເນາະ. ຊີ້ນແຫ້ງນີ້ບິເອົາເລີຍ ບໍ່ຕ້ອງໃຊ້ມີດ. ຊີ້ນໜູນີ້ແຫຼະ ຊີ້ນໜູເຮົາຕາກແຫ້ງ. ມານັ່ງຢູ່ຖຽງ ມີແດດສ່ອງມາອີກທຸກຄົນເອີຍ. ຄັນອັນນີ້ນີ້ໄຄແນ່ຢູ່ ມີແດດສ່ອງມາ ຕົກຕະຫຼອດນີ້ກໍບໍ່ຢາກຄັກປານໃດ ຄັນແດດຕະຫຼອດກໍບໍ່ຄັກເນາະ. ບາງວັນແດດ ບາງວັນຕົກ ແນວນັ້ນ ບັນຍາກາດທີ່ດີທີ່ສຸດ. ບໍລິເວນນີ້ເຮົາເສຍຫຍ້າແລ້ວແຫຼະນີ້. ອັນນີ້ແມ່ນຕົ້ນໝາກງາ. ທ້ອງຟ້ານີ້ຍັງໝອກເມກປົກຄຸມຢູ່ ແຕ່ວ່າມີແດດສ່ອງມາເນາະ. ນີ້ທຸກຄົນເບິ່ງເທິງໆ ນີ້ແຫຼະບ່ອນທີ່ມັນເຈື່ອນຫຼາຍສຸດ. ລົດໄປມາກໍຍາກແຫຼະ ຄັນໄປຄົນດຽວນີ້ບໍ່ລອດ. ໜັງສາມເສັ້ນ ບ່າວຍູບຈີ່ ພໍດີຄົນລະເສັ້ນເລີຍ. ລຽບຮ້ອຍ ສຳລັບອາຫານທ່ຽງຂອງພວກເຮົາວັນນີ້ ບ່າວຍູບເພິ່ນເຮັດແກງຍອດມະອຶໃສ່ຊີ້ນແຫ້ງ ແລ້ວກະໄຂ່ໄກ່ໜຶ່ງຟອງ ໜັງອີກສາມເສັ້ນ ໝາກແຕງປາດໄວ້ເປັນປຽງ ກິນກັບເຂົ້າໜຽວປົນມັນ ກິນສ່ຳເຮົາມີນີ້ແຫຼະທຸກຄົນເອີຍ. ຕອນນີ້ພວກເຮົາກະໄດ້ຂຶ້ນມາຢູ່ເທິງຖຽງໝົດທຸກຄົນ ມີແຕ່ຊິລົງມືກິນເຂົ້າທ່ຽງນຳກັນ. ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ມາ ມາ ມາກິນເຂົ້າທ່ຽງນຳກັນ. ສົດນ້ຳແກງກ່ອນ. ມີ FC ບາງຄົນກະຖາມຫານ້ອງແຍກ ນ້ອງແຍກໄປໃສ ດົນແລ້ວບໍ່ໄດ້ເຫັນ. ນ້ອງແຍກນີ້ບໍ່ໄດ້ຢູ່ບ້ານແລ້ວ ໄດ້ເດືອນປາຍສອງເດືອນ. ນ້ອງແຍກອອກໄປເຮັດວຽກນຳບໍລິສັດ ໄປຢູ່ປາກຊ່ອງນີ້ແຫຼະ. ບໍ່ຮູ້ວ່າເດືອນໃດອີກນ້ອງແຍກຊິກັບມາ. ບາງທີນີ້ເດືອນ 9 ເດືອນ 10 ກັບແນ່ນອນ ເພື່ອມາກ່ຽວເຂົ້າກ່ຽວນ້ຳນີ້ແຫຼະ. ຊ່ວງນີ້ນີ້ຍັງບໍ່ທັນມີວຽກຫຼາຍປານໃດດອກ ມີແຕ່ເສຍຫຍ້າຫັ້ນແຫຼະ. ເສຍຫຍ້າແລ້ວກະບໍ່ມີວຽກອີກ. ດີແຫຼະ ນ້ອງແຍກຮັບຈ້າງ ຈຶ່ງມີ ມີເງິນເກັບເລັກນ້ອຍ. ວ່າບວດເອົາໄວ້ມັນໜັກ ໃສ່ນ້ຳມັນເນາະ. ອີ່ມ ກິນເຂົ້າທ່ຽງ ກິນເຂົ້າແລ້ວກໍລ້ຽງດອມໆອີກ ເຂົ້າທີ່ເຫຼືອ ແລ້ວກໍນ້ຳແກງ. ຄັນວ່າເຮົາລ້ຽງແຕ່ເຂົ້າ ມັນກໍບໍ່ກິນປານໃດ ຕ້ອງມີນ້ຳແກງຂອງສົ້ມ ມັນຈຶ່ງມີລົດຊາດແບບນົວ. ເຮົານັ່ງພັກຜ່ອນຢູ່ນີ້ກໍຄ່ອນຂ້າງດົນແລ້ວ. ຕອນແລງເຮົາກໍຊິລົງໄປເສຍຫຍ້າຕໍ່ອີກ ແຕ່ວ່າຕອນແລງນີ້ເຮົາຈະບໍ່ໄດ້ຖ່າຍຄລິບຕໍ່ເນາະ. ແລ້ວສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາ ຫຼືວ່າໃຫ້ກຽດເຂົ້າມາເບິ່ງມາຊົມຊ່ອງຂອງເຮົາ. ຖ້າວ່າມັກຄລິບຂອງເຮົາກໍຢ່າລືມກົດໄລ, ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ ຫຼືວ່າ FC ມັກຄລິບແບບໃດກໍສາມາດຄອມເມັນບອກ ເພື່ອເຮົາຈະໄດ້ເຮັດ ໄດ້ປັບປຸງສິ່ງໃໝ່ໆເນາະ. ແລ້ວສຸດທ້າຍນີ້ກໍຢາກອວຍພອນໃຫ້ FC ໝົດທຸກຄົນ ທີ່ເຂົ້າມາເບິ່ງມາຊົມ ຫຼືວ່າມາໃຫ້ກຳລັງໃຈມາຕະຫຼອດເນາະ, ຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ແລ້ວທີ່ສຳຄັນກໍຂໍໃຫ້ຢູ່ເທິງບົນໂລກໃບນີ້ໃຫ້ດົນໆເນາະ ຫຼືວ່າໃຫ້ມີຄວາມສຸກຕະຫຼອດຊີວິດເນາະ. ຈັ່ງໃດກໍຂໍຂ ຂອບໃຈຫຼາຍໆອີກຄັ້ງ ຫຼືວ່າຂອບຄຸນມາກໆອີກຄັ້ງ. ບາຍ ພົບກັນໃນຄລິບຕໍ່ໄປ.